ຫາວິທະຍາໄລສຸພານຸວົງ ປະກາດຮັບສະໝັກສອບເສັງເອົາລັດຖະກອນ 18 ສາຂາວິຊາ. ວັນທີ 24 ມີນາ 2026 ມະຫາວິທະຍາໄລສຸພານຸວົງ ປະກາດຮັບສະໝັກສອບເສັງເອົາລັດຖະກອນໃໝ່ປະຈຳປີ 2026 ຢູ່ມະຫາວິທະຍາໄລສຸພານຸວົງ ເຊິ່ງມີສາຂາວິຊາ, ເງື່ອນໄຂມາດຕະຖານ ແລະ ວິທີປະກາດຮັບສະໝັກລັດຖະກອນໃໝ່ ເຊິ່ງມີລາຍລະອຽດຄື ສາຂາວິຊາທີ່ຕ້ອງການ, ໜຶ່ງ ສາຂາວິຊາການຄ້າສາກົນ, ສອງ ສາຂາວິຊາບໍລິຫານທຸລະກິດທົ່ວໄປ, ສາມ ສາຂາວິຊາບໍລິຫານທຸລະກິດໄອທີ, ສີ່ ສາຂາວິຊາທຸລະກິດລະຫວ່າງປະເທດ, ຫ້າ ສາຂາວິຊາບໍລິຫານການທ່ອງທ່ຽວ, ຫົກ ສາຂາວິຊາວິສະວະກຳໄຟຟ້າ, ເຈັດ ສາຂາວິຊາວິສະວະກຳຄອມພິວເຕີ, ແປດ ສາຂາວິຊາຊັບພະຍາກອນປ່າໄມ້, ເກົ້າ ສາຂາວິຊາການທ່ອງທ່ຽວນິເວດ, 10 ສາຂາພາສາລາວວັນນະຄະດີ, 11 ສາຂາຄູພາສາຈີນ, 12 ສາຂາວິຊາພາສາເກົາຫຼີ, 13 ສາຂາວິຊາຄອມພິວເຕີ, 14 ສາຂາວິຊາວິສະວະກຳໄອທີ, 15 ສາຂາວິຊາປັນຍາປະດິດ ຫຼື ເອໄອ, 16 ສາຂາສະຖາປັດຕະຍະກຳ, 17 ສາຂາວິສະວະກຳໂຍທາ, 18 ສາຂາສັດຕະວະແພດ. ມາດຕະຖານເງື່ອນໄຂຜູ້ສະໝັກ, ໜຶ່ງ ຕ້ອງເປັນຄົນລາວ ຖືສັນຊາດລາວໂດຍກຳເນີດ ຫຼື ຜູ້ທີ່ໄດ້ຮັບສັນຊາດລາວແຕ່ 3 ປີຂຶ້ນໄປ, ສອງ ມີອາຍຸບໍ່ເກີນ 30 ປີສຳລັບເພດຍິງ, ອາຍຸ 35 ປີສຳລັບເພດຊາຍ, ສາມ ເປັນພົນລະເມືອງດີ, ມີຄຸນສົມບັດສິນທຳປະຕິວັດ ແລະ ມີຄວາມສັດຊື່ບໍລິສຸດ, ສີ່ ຕ້ອງເປັນຜູ້ທີ່ມັກຮັກວິຊາຊີບຄູ, ມັກການສິດສອນ ແລະ ມີຄວາມອົດທົນສູງຕໍ່ວິຊາສະເພາະ, ຫ້າ ຮຽນຈົບວິຊາສະເພາະທີ່ຖືກຕ້ອງ ຫຼື ໃກ້ຄຽງກັບວິຊາທີ່ມະຫາວິທະຍາໄລຕ້ອງການ, ມີໃບຢັ້ງຢືນການຮຽນຈົບ ແລະ ໃບປະກາສະນີຍະບັດລະດັບປະລິນຍາຕີຂຶ້ນໄປ, ຄະແນນສະເລ່ຍ CGPA ເທົ່າກັບ 3.00 ຂຶ້ນໄປ. ຖ້າຈົບປະລິນຍາໂທ ຫຼື ປະລິນຍາເອກ ຈະໄດ້ຮັບການພິຈາລະນາເປັນພິເສດ. ຫົກ ຮູ້ພາສາຕ່າງປະເທດໃດໜຶ່ງ ເຊັ່ນ ພາສາອັງກິດ, ພາສາຈີນ ແລະ ພາສາຫວຽດນາມ. ເຈັດ ມີປະຫວັດການເຄື່ອນໄຫວຂອງຕົນ ແລະ ຄອບຄົວຈະແຈ້ງ. ແປດ ມີໃບແຈ້ງໂທດ. ເກົ້າ ບໍ່ຖືກລົງວິໄນໄລ່ອອກຈາກອົງການຈັດຕັ້ງໃດໜຶ່ງ ແລະ ບໍ່ຖືກສານຕັດສິນໂທດຕັດອິດສະຫຼະພາບມາກ່ອນ. 10 ມີທີ່ພັກອາໄສ ແລະ ພາຫະນະກຸ້ມຕົນເອງ. 11 ມີສຸຂະພາບແຂງແຮງສົມບູນດີ. ວິທີສະໝັກ, ໜຶ່ງ ເປີດຂາຍ ແລະ ຮັບຄຳຮ້ອງເລີ່ມແຕ່ວັນທີ 24 ມີນາ ຫາວັນທີ 3 ເມສາ 2026 ໃນໂມງລັດຖະການ, ຕອນເຊົ້າເວລາ 8 ໂມງຫາ 11 ໂມງ 30 ນາທີ, ຕອນບ່າຍເວລາ 13 ໂມງ 30 ນາທີ ຫາ 16 ໂມງ 00 ນາທີ. ສອງ ສາມາດພົວພັນຊື້ຄຳຮ້ອງໄດ້ທີ່ພະແນກຈັດຕັ້ງ ແລະ ພະນັກງານຫ້ອງການຄຸ້ມຄອງບໍລິຫານ ຫ້ອງ 101 ສຳນັກງານມະຫາວິທະຍາໄລສຸພານຸວົງ ວິທະຍາເຂດດອນໃໝ່, ຖະໜົນ 13 ເໜືອ, ບ້ານດອນໃໝ່, ນະຄອນຫຼວງພະບາງ, ແຂວງຫຼວງພະບາງ ຫຼື ສາມາດດາວໂຫຼດຄຳຮ້ອງສະໝັກສອບເສັງໄດ້ດ້ວຍການສະແກນ QR Code ຂ້າງເທິງນີ້. ວັນທີ 6 ເມສາ 2026 ສອບເສັງຕອນເຊົ້າ, ຕອນບ່າຍເຂົ້າສຳພາດຢູ່ຄະນະວິຊາທີ່ກ່ຽວຂ້ອງ.